ຄວາມຝັນຂອງນ້ອງຢາກໄດ້ຫຍັງ? ຖ້າວ່ານ້ອງວ່າຊິໄປເຮັດງານ ນ້ອງຢາກໄດ້ອີ່ຫຍັງ? ໄດ້ຊົງເສື້ອ. ຢາກໄດ້ຊົງເສື້ອ. ແມ່ນ ລ້ຽງຕົວເອງ. ເສື້ອນ້ອງບໍ່ມີບໍ່? ບໍ່ມີ. ບໍ່ມີ. ຍັງມີແຕ່ບໍ່ຫຼາຍເນາະ. ແມ່ນ ສອງ ແມ່ນກໍຢາກໄດ້ ນີ້ ຢາກໄດ້. ສ່ວນນ້ອງເອົາຜົວແລ້ວເດ້. ແມ່ນ. ສ່ວນເອື້ອຍຍັງ. ນ້ອງຢາກໄດ້ແຟນນີ້ ແບບໜ້າຕາປະມານສ່ຳໃດ? ສູງສ່ຳໃດ? ສ່ຳໃດກໍເອົາ. ສ່ຳໃດກໍເອົາ. ແມ່ນ. ອາຍຸໄດ້ປະມານຈັກປີ? ບໍ່ກ່ຽວອາຍຸ. ບໍ່ກ່ຽວອາຍຸ. ໂອ້ ກໍຄືແບບເຫັນແລ້ວກໍຜູ້ໃດຈິງໃຈແລ້ວກໍມັກເລີຍ. ແມ່ນ. ເພາະວ່າເອື້ອຍກໍເອົາຜົວໝົດແລ້ວ. ໂດຍ. ອໍ ຕອນນີ້ເຈົ້າຍັງມີອ້າຍບໍ່? ອ້າຍເອົາເມຍໝົດແລ້ວ. ເອົາໝົດແລ້ວ. ອໍ ເຈົ້າມີອ້າຍຈັກຄົນ? ຈັກຄົນກໍ? ສອງຄົນ. ສອງຄົນ ເອົາເມຍໝົດ. ສາມຄົນ ຜູ້ໜຶ່ງໄປຢູ່ນຳຄູ. ແລ້ວຕອນນີ້ເຫຼືອເຈົ້າຄົນດຽວ. ໂດຍ. ກໍເລີຍຢາກໄດ້ຄືກັນແຫຼະເນາະ. ໂດຍ. ຄວາມຝັນນ້ອງເວົ້າວ່າຢາກໄດ້ສັງກະສີ ກໍແມ່ນເລີຍທຸກຄົນ ນີ້ ມັນພັງໝົດແລ້ວເດ້ ສັງກະສີເກົ່າແລ້ວທຸກຄົນ ເຫັນບໍ່? ນີ້ ເຮືອນຊານບ້ານຊ່ອງນ້ອງກໍປະມານສ່ຳນີ້ລະພີ່ນ້ອງ. ກະຕາສະບູ ສາວລາວອາບນ້ຳອາບໃນກໍປະມານສ່ຳນີ້ພີ່ນ້ອງ ເຫັນບໍ່? ນີ້ ປະມານສ່ຳນີ້ລະພີ່ນ້ອງເອີຍ. ໂອ້ ໂອ້ ນີ້ທຸກຄົນ ບ່ອນເກັບເຂົ້າເດ້. ເອົາ ເອົາ ນີ້ ເຂົ້າໃໝ່ ເຫັນບໍ່ພີ່ນ້ອງ? ມັນກໍຊິຫອມໆເລີຍທຸກຄົນເອີຍ. ບໍ່ເມືອ ຈະໃຫ້ຂ້ອຍນອນໃສມື້ນີ້? ນອນເຮືອນຂ້ອຍ. ນອນເຮືອນເຈົ້າບໍ່? ຂ້ອຍບໍ່ຢາກນອນເຮືອນໃດ ຂ້ອຍຢາກນອນແຖວນາ ຂ້ອຍມັກນະ. ສ່ວນຫຼາຍເຂົາເຈົ້າເຮັດໄຮ່ບໍ່ນ້ອງ ແຖວນີ້ບໍ່? ໂດຍ. ອໍ ຄຳວ່າໂດຍນີ້ມ່ວນຫຼາຍເລີຍທຸກຄົນ. ແມ່ນໆໆ. ຄັບ ສະບາຍດີ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມມື້ນີ້ ບໍ່ວ່າຈະເປັນ FC ເກົ່າ FC ໃໝ່ ເໝິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ມື້ນີ້ອາຊິພາ FC ໄດ້ເດີນທາງເຂດຊົນນະບົດ ໝູ່ບ້ານປ່າເຊຍນ້ອຍ ກໍຄືຄັ້ງແລກໆໃນຊີວິດ ເຂົ້າໝູ່ບ້ານນີ້ກັບທີມງານເຮົາສາມຄົນຄືເກົ່າພີ່ນ້ອງເອີຍ. ຊິພາ FC ໄດ້ຮັບຊົມບັນຍາກາດລອບໆໃນເຂດຊົນນະບົດ ໝູ່ບ້ານນີ້ເຮົາໄດ້ພໍ້ຫຍັງແດ່ພີ່ນ້ອງເອີຍ. ເພາະວ່າບ່າວຕາກໍໄດ້ຍິນຂ່າວໆ ເພາະວ່າມີເຮືອນຫຼັງໜຶ່ງຈະເປັນເຮືອນແບບໂບລານ ພີ່ນ້ອງ ເຂົາເຈົ້າມຸງດ້ວຍໄມ້ນີ້ພີ່ນ້ອງເອີຍ. ຄັ້ງແລກໃນຊີວິດ ຈັ່ງໃດກໍໄປຕິດຕາມຊົມນຳກັນ ພີ່ນ້ອງຊິໄດ້ພໍ້ຫຼືບໍ່? ໄປນຳກັນເລີຍທຸກຄົນ. ຫຼັງຈາກໄປຕັກນ້ຳແລ້ວ ເປັນຈັ່ງໃດ ເມື່ອຍບໍ່ນ້ອງ? ເມື່ອຍ. ເມື່ອຍຫຼາຍເນາະ. ໂດຍ. ຕອນເຊົ້າກໍໄປຕັກ? ແມ່ນ. ຕອນແລງກໍໄປຕັກ? ແມ່ນ. ໂອ້ ທຸກຄົນເດີ. ກາງຄືນກໍຕັກເດ້ ຄັນບໍ່ມີນ້ຳ. ໄປຕັກເນາະ ກາງຄືນກໍໄປຕັກເນາະ. ເຄີຍບໍ່? ກາງຄືນກໍໄປຕັກ ຄັນບໍ່ມີ. ບໍ່. ຕັກນ້ຳຫຍັງ? ນ້ຳສ້າງ? ເດີລໍບໍ່? ເດີລໍ ເດີລໍຄືນ້ຳສ້າງ. ນ້ຳສ້າງນ້ຳບໍ່. ນ້ອງບໍ່ເຂົ້າໃຈເດີລໍ. ນ້ອງຢາກໄດ້ແຟນນີ້ ແບບໜ້າຕາປະມານສ່ຳໃດ? ສູງສ່ຳໃດ? ສ່ຳໃດກໍເອົາ. ສ່ຳໃດກໍເອົາ. ແມ່ນ. ອາຍຸໄດ້ປະມານຈັກປີ? ບໍ່ກ່ຽວອາຍຸ. ບໍ່ກ່ຽວອາຍຸ. ໂອ້ ກໍຄືແບບເຫັນແລ້ວກໍຜູ້ໃດຈິງໃຈແລ້ວກໍມັກເລີຍ. ແມ່ນ. ໂອ້ ທຸກຄົນເດີ ມື້ນີ້ກໍມາຖາມເລື່ອງລາວນ້ອງສາມນີ້. ຈິງໃຈຄືກັນບໍ່? ແມ່ນ ຈິງໃຈຄືກັນຂ້ອຍນະ. ຖ້ານ້ອງຢາກຊື້ເຄື່ອງ ຢາກຊື້ກະປອກກະແປ້ງນີ້ ຍາມຝົນນີ້ໄປໄດ້ບໍ່? ບໍ່ໄດ້ ຖ້າແດດກ່ອນ. ໂອ້ ຖ້າມັນແດດກ່ອນ. ແມ່ນ. ສຸກແລ້ວບໍ່ເຂົ້າເຈົ້າ? ໂດຍ. ອໍ ບໍ່ຮອດຊົ່ວໂມງເນາະ. ອັນນີ້ແມ່ນຫຍັງນີ້ນະ? ຈະປູກຫຍັງນີ້ນະ? ໝາກເຜັດບໍ່? ໂດຍ. ໂອ້ ປູກໝາກເຜັດຢູ່ຕາມສານເລີຍທຸກຄົນເອີຍ. ວິຖີຊີວິດສາວລາວເຂດນີ້. ນ້ອງກະຊິໜຶ້ງເຂົ້າກະຊິສຸກແລ້ວ. ແດງເຂົ້າແລ້ວໄດ໋ ບໍ່ໄດ້ໜຶ້ງແລ້ວຕອນນີ້. ໂອ້ ພີ່ນ້ອງ ເປັນໜ້າສົງສານເລີຍພີ່ນ້ອງເອີຍ ຄອບຄົວຍາກຈົນໃນໝູ່ບ້ານເລີຍ. ອ້າວ ຕອນນີ້ຕາມຕິດວິຖີຊີວິດນ້ອງໆ ເພາະວ່າຊິພາ FC ໄດ້ຮັບຊົມ ໃຈເກີນຮ້ອຍພີ່ນ້ອງ ມາຢ້ຽມມາຢາມໝູ່ບ້ານນີ້ ຊາວລາວໝູ່ບ້ານນີ້ມີແຕ່ໃຈເກີນຮ້ອຍໝົດທຸກຄົນເລີຍ. ແມ່ນຫຍັງນັ້ນນະ? ເຈົ້າຊິອຸ່ນເຂົ້າຕໍ່ບໍ່? ອໍ ນີ້ ເຂົາບໍ່ໄດ້ອຸ່ນເນາະ. ເບິ່ງນີ້ ເຂົ້າເຢັນບໍ່ໄດ້ອຸ່ນເນາະ. ເຂົ້າກໍຊິສຸກແລ້ວທຸກຄົນ. ອັນນີ້ກໍຄືຫ້ອງນອນອີ່ພໍ່ອີ່ແມ່ທຸກຄົນ ເຫັນບໍ່? ຜ້າຫົ່ມປະມານສ່ຳນີ້ເລີຍພີ່ນ້ອງ ຜ້າຫົ່ມເດ້. ສາດກໍປະມານສອງພີ່ນ້ອງ. ຄົນກິນນີ້ 11 ຄົນບໍ່? ຮອດ 11 ເກົ້າ ເກົ້າຄົນ. ອໍ ເອົາ ສູດວິຖີຊີວິດຊາວລາວ ຈັບເລີຍບໍ່? ໂຢ ຂອງແທ້. ບໍ່ໄດ້ຮ້ອນບໍ່? ຮ້ອນຢູ່ ອົດເອົາ. ໂອ້ ຮ້ອນກໍອົດເອົາເນາະ. ເຂົາບໍ່ຮັກກໍຍັງອົດໄດ້ ເຂົາບໍ່ຮັກກໍຍັງຢູ່ເຮືອນໄດ້. ເອົາ ເອົາ ນີ້ ເຂົ້າຂອງນ້ອງກໍຊິສຸກແລ້ວເດ້ຈ້າ. ເຂົ້າໄຮ່ບໍ່? ໂດຍ. ອໍ ເຂົ້າໃໝ່ບໍ່ນ້ອງ? ແມ່ນ. ຕອນແລງໆ ຫຼາຍຢູ່ເນາະ ພີ່ນ້ອງເອີຍ ເຈົ້າໜຶ້ງເຂົ້າເນາະ. ເຂົ້າໃໝ່ເບິ່ງພີ່ນ້ອງ ໜ້າຕາເປັນແບບນີ້ ຫຼາຍຄົນແດ່ ເກົ້າຄົນ. ແມ່ນ. ເຂົ້າໃໝ່ແມ່ນບໍ່ພີ່ນ້ອງ? ເຂົ້າໃໝ່ ມັນກໍຊິຫອມໆເລີຍທຸກຄົນເລີຍ. ເຂົ້າໃໝ່ ແຕ່ວ່າຄົນກໍໃໝ່ຄືກັນມື້ນີ້. ແມ່ນ. ຄົນມາກໍໃໝ່. ແມ່ນ. ໃໝ່ອີ່ຫຼີລະ ແຮມໝົດແລ້ວຕອນນີ້. ບໍ່ເປັນຫຍັງ ອົດໄດ້. ແມ່ນ ເຂົາບໍ່ມັກກໍອົດ ອັນນີ້ຄືກັນນັ້ນແຫຼະ. ຫອມໆ ນີ້ເນາະ ເຂົ້າໃໝ່ເນາະ. ແມ່ນ ຫອມດີ. ໂອ້ ໃຫ້ໄປ 100% ຄັນຂ້ອຍບໍ່ເມືອ ເຈົ້າຈະໃຫ້ຂ້ອຍນອນໃສມື້ນີ້? ນອນເຮືອນຂ້ອຍ. ນອນເຮືອນເຈົ້າບໍ່? ຂ້ອຍບໍ່ຢາກນອນເຮືອນໃດ ຂ້ອຍຢາກນອນແຖວນາ ຂ້ອຍມັກນະ ຂ້ອຍມັກຊົມທຳມະຊາດ. ໂອ້ ຖຽງໄຮ່ບໍ່? ມີຖຽງນາບໍ່? ບໍ່ດຶດເນາະ. ມີແຕ່ຖຽງນາ. ໂອ້ຍ ເຂົາບໍ່ໄດ້ເຮັດໄຮ່ ມີແຕ່ຖຽງໄຮ່ແຫຼະ ເຂົາບໍ່ໄດ້ເຮັດນາໃດ. ມີຄືກັນນາເນາະ. ບໍ່ມີ. ບໍ່ມີ. ສ່ວນຫຼາຍເຂົາເຈົ້າເຮັດໄຮ່ບໍ່ນ້ອງ ແຖວນີ້ບໍ່? ໂດຍ. ອໍ ຄຳວ່າໂດຍນີ້ມ່ວນຫຼາຍເລີຍທຸກຄົນ. ແມ່ນໆໆ. ແຕ່ຊາວແບບ ຊາວແຖວເຂດອັນນ່າ ເຂດໝູ່ບ້ານ ບ້ານອາລ່ອງກະເຂົາເຈົ້າບໍ່ສູ້ເວົ້າປານໃດເນາະ ໂດຍເນາະ. ແມ່ນ. ເອີ ບໍ່ ສ່ວນຫຼາຍຜູ້ສາວເຂດນັ້ນເຂົາເຈົ້າບໍ່ໄດ້ຮຽນໜັງສືເດ້. ເຂົາເຈົ້າວ່າ ໝູ່ບ້ານນີ້ແບບເຂົາເຈົ້າກະເຄີຍຮຽນໜັງສື ເຂົາເຈົ້າກໍຮູ້ຈັກແດ່ພາສາລາວ. ລາວຈົບ ປ.4 ປ.4 ບໍ່? ໂດຍ. ຈົບ ປ.4 ແຕ່ກີ້ ຮອດ ມ.7 ດຽວນີ້ເດ້. ແມ່ນໆ ເກັ່ງນະ ອີ່ຫຼີ. ບໍ່ແມ່ນຈົບ ປ.4 ຈົບ ປ.ໃຈ. ຕາມນັ້ນແຫຼະ. ເອີ ເວລາຮ້ອນຕ້ອງຟັດເນາະ. ນີ້ວິທີ ຄັນບໍ່ໄດ້ຟັດມັນກໍຕິດເດ້ມືຫັ້ນ. ເອົາບໍ່ ຂ້ອຍຊິຟັດຊ່ວຍນີ້. ບໍ່ ບໍ່ ເພາະວ່າເຮືອນນ້ອງບໍ່ມີພັດລົມເນາະ. ບໍ່ມີ. ໄຟຟ້າກໍບໍ່ໄດ້ເຂົ້າ. ໃຊ້ຢູ່ໄຟຟ້າ. ໃຊ້ຢູ່ບໍ່? ອໍ ຍັງດີເນາະ. ມີຢູ່ ແຕ່ບໍ່ມີພັດລົມ. ໂອ້ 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 ໂອ້. ໄທເບື້ອງຫຼັງນີ້ຄື ໂອ້ ບໍ່ໄດ້ໃສ່ນ້ຳເລີຍເນາະ ມືເຈົ້າເນາະ ຈັບໄປເລີຍ. ແທ້ໆ ຂອງແທ້. ໃສ່ແລ້ວ ໃສ່ແລ້ວ ໃສ່ແລ້ວ. ປ້າ ຂະໜາດໃສ່ແລ້ວທຸກຄົນ. ບໍ່ໃສ່ນ້ຳບໍ່ໄດ້ເດ້. ຕິດມື. ແມ່ນຫຼາຍເດີພີ່ນ້ອງ ຜູ້ໃດບໍ່ເຄີຍຊ່ວຍເຂົ້າແບບນີ້. ແມ່ນ. ບອກເລີຍວ່າມືເຮົາໄໝ້ແນ່ນອນ. ຜູ້ຊາຍເຂົາບໍ່ໄດ້ໜຶ້ງເຂົ້າເລີຍເນາະ. ໜຶ້ງຄືກັນ. ໜຶ້ງຄືກັນເນາະ. ຄັນເຈົ້າບໍ່ຢູ່ ຄັນເຂົາບໍ່ໜຶ້ງກໍເຂົາກໍບໍ່ຢາກກິນຫັ້ນນະ. ສ່ວນຫຼາຍນີ້ຜູ້ຊາຍກໍຮູດເຂົ້າຄືກັນບໍ່? ຊ່ອຍຄືກັນບໍ່ຜູ້ຍິງ? ໂດຍ. ອໍ ແຕ່ຕຳເຂົ້ານີ້ມີແຕ່ຜູ້ຍິງເລີຍຕາມເບິ່ງນີ້. ເອົາ ສຳເລັດ ນ້ອງໜຶ້ງເຂົ້າ ບັນຍາກາດຍາມແລງໆ ທຸກຄົນ. ນີ້ລະວິຖີຊີວິດຊາວລາວ. ນ້ອງຍັງໂສດເດີຄັບ ຖ້າຜູ້ໃດຢາກສົນໃຈນ້ອງກໍສາມາດທັກຫານ້ອງໄດ້. ການຢາກທັກຫານ້ອງກໍຄືເວລາກາງຄືນເນາະ ກາງເວັນນີ້ບໍ່ມີສັນຍານ ກາງຄືນຄືໄປຫຼິ້ນມີຈຸດດຽວ ບໍ່ມີສັນຍານ. ແມ່ນໆ ໝູ່ບ້ານລະປຽດພີ່ນ້ອງ. ໝູ່ບ້ານໄຮ້ອິນເຕີເນັດ. ໄປໃສເຂົ້າເຢັນນີ້? ເປັນຫຍັງນີ້ນະ ຊິອຸ່ນຕໍ່. ໂອ້ ໄຫວລູກນ້ອງລາວ ເກືອໝາເກືອໄກ່ເນາະ. ລູກນ້ອງນັ່ງຂ້າງໆນີ້ ເຈົ້າລະວັງໂລດ. ຍອມຮັບວ່າຊາວລາວໝູ່ບ້ານນີ້ຂະຫຍັນຫຼາຍເນາະ. ແມ່ນ ຕັກນ້ຳຕຳເຂົ້າ. ແມ່ນ ຂະຫຍັນຫຼາຍເລີຍ. ຖ້າຜູ້ໃດບໍ່ມີລູກສາວກໍຄືທຸກເລີຍ. ແມ່ນ ໄດ້ແຕ່ລູກຊາຍແລ້ວເລີຍ ແລ້ວເລີຍ. ເອົາ ເຮັດທີ່ຮຽບຮ້ອຍແລ້ວ ອັນນີ້ ເອົາໄວ້ຈຸດນີ້. ໂອ້ ໝ່ອງວ່າງກັບເຂົ້າ ເຮັດນີ້ລະ ເຮືອນຊານບ້ານຊ່ອງເຂດຊົນນະບົດ ບ້ານເຮົາກໍສາບ້ານເຮົານະພີ່ນ້ອງເອີຍ. ແມ່ນ. ເອີ ມາເກາະເລີຍບໍ່? ໂອ້ ເຂົາຫ້ອຍໄວ້ຢ້ານມົດຂຶ້ນ ຫຼືວ່າແມວ. ແມວຫຼາຍບໍ່? ແມວຫຼາຍ. ມີແຕ່ແມວສາມຄົນມາມື້ນີ້. ແມວເປົ່າໃສ່ນີ້ແຫຼະ. ເອີ ໂອ້ ເອົາໄວ້ເທິງທຸກຄົນ. ແມ່ນ ທຸກຢ່າງຄືຢູ່ເທິງເບິດ. ເອົ້າ ຈັບອີກແລ້ວ ຈັບ. ໂອ້ ທຸກຢ່າງຄືເອົາມືເບິດ. ປາ ເອົາດີມືໝົດທຸກຄົນເລີຍ. ເອົາ ຫຼັງຈາກນ້ອງໜຶ້ງເຂົ້າແລ້ວ ນ້ອງກໍເອົາໄວ້ເຂົ້າທຸກຄົນ ເຫັນບໍ່? ໂອ້ຍ ພີ່ນ້ອງ ນີ້ລະ ເຮັດຫຼາຍຢ່າງ. ຄວາມຝັນນ້ອງເວົ້າວ່າຢາກໄດ້ສັງກະສີ ກໍແມ່ນເລີຍທຸກຄົນ. ນີ້ ມັນພັງໝົດແລ້ວເດ້ ສັງກະສີເກົ່າແລ້ວທຸກຄົນ ເຫັນບໍ່? ນີ້ ເຮືອນຊານບ້ານຊ່ອງນ້ອງກໍປະມານສ່ຳນີ້ລະພີ່ນ້ອງ. ກະຕ່າສະບູ ສາວລາວອາບນ້ຳອາບໃນກໍປະມານສ່ຳນີ້ພີ່ນ້ອງ ເຫັນບໍ່? ນີ້ ປະມານສ່ຳນີ້ລະພີ່ນ້ອງເອີຍ. ອໍ ນ້ອງໃສ່ກະສອບເດ້ບໍ່? ອໍ ໂອ້ ອັນເດ ອີຫຍັງເຂົາເອີ້ນອັນນັ້ນນະ ອາເປາະບໍ່? ອາເປາະ. ບໍ່ແມ່ນກະຍັງເນາະ ກະຍັງມັນຊິບໍ່ຍາວປານນັ້ນ. ໂອ້ ນີ້ ທຸກຄົນ ບ່ອນເກັບເຂົ້າເດ້. ກະບໍ່ແມ່ນທຳມະດາເນາະ. ແມ່ນ ທີ່ຊີວິດເຂດນີ້ ດັ້ງເດີມອີ່ຫຼີ ດັ້ງເດີມເລີຍ. ເພາະວ່າໝູ່ບ້ານກໍບໍ່ເຄີຍອອກເມືອງຫຼາຍເດ້ ໝູ່ບ້ານຕິດກັບຕີນພູເຂົາ ຫຼືວ່າຫຸບເຂົາ ໝູ່ບ້ານນີ້. ແມ່ນ ນອກສຸດໃນເມືອງນອງເຮົາທຸກຄົນເອີຍ. ຄືເລີຍນີ້ໜ້ອຍໜຶ່ງກໍຄືສຸດບ້ານເລີຍ ສຸດບ້ານເລີຍ. ໂອ້ ເອົາໄວ້ຕຳແລ້ວເນາະບາດນີ້. ມື້ອື່ນເຊົ້າແລ້ວກໍຕຳ ຕຳເຂົ້າ ກຽມຕຳຢ່າງດຽວບາດນີ້. ເຮັດຫຍັງນ້ອງ? ເມັດເຂົ້າ. ໂອ້ ເມັດເຂົ້າ ແລ້ວກໍມັນອອກມາແຕ່ນັ້ນບໍ່? ໂດຍ. ໂອ້ ມັນດິນອອກບໍ່? ໄກ່ເຂ່ຍເນາະ. ໄກ່ເຂ່ຍ. ໂອ້ ໂອ້ ຂະໜາດຕາກຢູ່ເຮືອນຍັງມີໄກ່ເຂ່ຍທຸກຄົນ. ນຶກວ່າເຂົ້າໃໝ່ແລ້ວມັນ ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າກໍບໍ່ໄດ້ລ້ຽງສັດປີກ ເຂົາເຈົ້າປ່ອຍປະລະເລີຍພີ່ນ້ອງເອີຍ. ນີ້ ບໍ່ໄດ້ຂັງໄວ້. ແມ່ນ. ອັນນີ້ນ້ອງກະຊິຕາກເຂົ້າມັນແຫ້ງແລ້ວ ນ້ອງກະຊິໃສ່ບ່ອນອີຫຍັງເຂົາເອີ້ນ ຂ້ອຍກໍບໍ່ຮູ້ຄືກັນ ບ່ອນອາເປາະຊະ. ເອົ້າ ນີ້ອາເປາະ ນີ້ລະອາເປາະ ບ້ານເຮົາເອີ້ນອາເປາະ. ບ້ານເຈົ້າກໍເອີ້ນອາເປາະບໍ່? ໂດຍ. ໂອ້ຍ ເຕັມເລີຍເນາະ. ໂອ້ ພໍດີເລີຍ ສອບໜຶ່ງເດ້. ສອບໜຶ່ງບໍ່? ສອບໜຶ່ງ. ໂອ້ ສອບນີ້ບໍ່ແມ່ນສອບທຳມະດາເດ້ ສອບມົດແດງ. ຕະກີ້ເຂົາເອີ້ນໄປຊັ້ນເດ້ ສອບ ຂ້ອຍວ່າຮອດເດ້ ເປົາໜຶ່ງ ເປົາໜຶ່ງບໍ່? ນີ້ແຫຼະກໍເອີ້ນສອບຕາມົດແດງ. ບ້ານຊື່ເປົາກັບສອບແຕກຕ່າງກັນເດ້. ເອີ້ນວ່າເປົາ. ເປົາ. ໂອ້ ມັນບໍ່ຄືເດ້ເນາະ. ບ້ານເຮົາກະສອບກະແມ່ນ ກະສອບ ເປົາກະແມ່ນ. ໂອ້ ອ່ະ ທຸກຄົນ ແລ້ວລະ. ອ້າວ ໄດ້ເມື່ອຍບໍ່ນ້ອງ? ເມື່ອຍ. ເຮັດຫຼາຍຢ່າງເລີຍເນາະ ໜ້າທີ່ ຫຼາຍຢ່າງອີ່ຫຼີພີ່ນ້ອງ. ໂອ້ ບໍ່ຈັກໜຶ່ງເຂົ້າ ມາຄັ້ງແລກໄດ້ເຮັດວິຖີຊີວິດນ້ອງ ໂອ້ຍ ໂຄດເປັນຕາຢ້ານເລີຍເນາະ. ວິຖີຊີວິດແບບມີຫຼາກຫຼາຍເລີຍທຸກຄົນ. ສູ້ຊີວິດອີ່ຫຼີ. ຫຼັງຈາກນ້ອງເຮັດວຽກເຮັດງານ ໜຶ້ງເຂົ້າ ເປົ່າໄຟ ຕາກນ້ຳ ເຮົາກະນັ່ງຫຼິ້ນນັ່ງແອ່ນກັບນ້ອງກ່ອນທຸກຄົນ. ນີ້ສາວແຈນຄົນສວຍ ໝູ່ບ້ານລາປີດ ໝູ່ບ້ານລຶກລັບ ໝູ່ບ້ານລຶກລັບກໍວ່າໄດ້ພີ່ນ້ອງ. ໝູ່ບ້ານນີ້ກະກວ້າງທີ່ສຸດເລີຍທຸກຄົນເອີຍ. ໄລຍະການເດີນທາງເກືອບບໍ່ໄດ້ພໍ້ນ້ອງເດ້. ແມ່ນ ສຸດທ້າຍເຂົາເຈົ້າໄປນຳ ພານາຍບ້ານໄປນຳ. ສຸດທ້າຍໄດ້ພໍ້ຢູ່ໃນໂຮງຮຽນພີ່ນ້ອງ. ໂອ້ ໝູ່ບ້ານນ້ອງບໍ່ມີສັນຍານໂທລະສັບ ນ້ອງໆກໍໄປຫຼິ້ນໂທລະສັບ ມີແຕ່ຈຸດດຽວໃນໝູ່ບ້ານພີ່ນ້ອງມີສັນຍານໂທລະສັບ. ໝູ່ບ້ານນີ້ຈັກຫຼັງຄາເຮືອນ ບ້ານເຈົ້າ? 150. ໂອ້ ຮອດ 100 ເສີຍ. ສະແດງວ່າບໍ່ຕາເວົ້າບໍ່ຖືກ 96 ເນາະ. 150 ຫຼັງຄາພຸ້ນ. ປາດ ສະແດງວ່າໃຫຍ່ເຕີບ. ເບິ່ງຄືວ່າໜ້ອຍດຽວເນາະ. ບໍ່ ມັນມີບ້ານເໜືອບ້ານໃຕ້ແມ່ນລະຫວາ? ແມ່ນ. ບໍ່ນ້ອງ ເຮືອນເຈົ້ານີ້ ຄັນເວລາເຈົ້ານອນນີ້ ພໍ່ແມ່ນອນ ເຂົາເຈົ້າເອົາຜ້າຫົ່ມນະບໍ່ ແລ້ວກໍມາເຮັດປະຕູນະ? ໂດຍ. ໂອ້ ອັນນີ້ຄືປະຕູ ປະຕູເບິ່ງນີ້ນະພີ່ນ້ອງເອີຍ ຜ້າຫົ່ມນີ້ ຄືເອົາຜ້າຫົ່ມເຮັດ ເອົາຜ້າຫົ່ມມາປິດໄວ້ ບານປະຕູ. ອໍ ຄັນວ່າເຮັດແບບປະຕູກໍຕ້ອງເຮັດແບບຊີ້ເນາະ. ແມ່ນໆໆ ເອົາຜ້າກະແຕະ ມັນຜ້າກະແຕະເຮັດປະຕູທຸກຄົນ. ອັນນີ້ຄືຊິແບບຄິດບໍ່ທັນນະທຸກຄົນ. ເອົາຜ້າຫົ່ມເລີຍ ເອົາຜ້າຫົ່ມ. ຊາວບ້ານເຂົາເຈົ້າໄປຕັກນ້ຳ ໄປຕັກນ້ຳແລ້ວ ນ້ຳບາດານຈຸດດຽວເນາະ. ຕອນນີ້ໜ້າທີ່ເຈົ້າແລ້ວລະບໍ່? ມີຫຍັງແດ່ຍັງບໍ່ໄດ້ເຮັດ? ເຮັດແລ້ວ ມີແຕ່ອາບນ້ຳ. ເອີ ມີແຕ່ຖ້າອາບນ້ຳ. ໂດຍ. ອໍ ໄກຢູ່ບໍ່ນ້ອງໄປອາບນ້ຳຍາມແລງ? ໄກ. ປະມານຈັກຫຼັກນ້ອງ? ບໍ່ຮອດຫຼັກ. ບໍ່ຮອດ. ປະມານຈັກແມັດແຕ່ບ້ານຮອດນ້ຳ? ນ້ຳຫຍັງ ນ້ຳຫ້ວຍບໍ່? ໂດຍ. ໂອ້ ນ້ຳຫ້ວຍຫຍັງ? ຫ້ວຍສະມວນ. ຫ້ວຍສະມວຍ. ຫ້ວຍສະມວນ. ສະມວນ. ໂອ້ ຫ້ວຍສະມວນໂຕໃຫຍ່ໆ ແມ່ນບໍ່? ແມ່ນ. ໂອ້ ຫ້ວຍສະມວນ ແລ້ວກໍເຮົາຂ້າມບ້ານເກັ່ງລີນຫັ້ນເດ້. ໂອ້ ມີປາຫຼາຍບໍ່? ບໍ່ ບໍ່ມີປາ. ໂອ້ ອ້າຍຂໍໄປນຳໄດ້ບໍ່? ຢາກອາບຄືກັນ. ມັນຮ້ອນແລ້ວ ຕອນນີ້ 5 ໂມງແລງແລ້ວເນາະ. ແມ່ນ. ໂດດ ໂດດ ໄປໄດ້ບໍ່? ອາບນຳກັນໄດ້ບໍ່ຢູ່ພີ້? ຜູ້ຍິງກັບຜູ້ຊາຍອາບນຳກັນໄດ້ບໍ່? ໄດ້. ໂອ້ ບໍ່ເປັນຫຍັງເນາະ. ໂດຍ. ພຽງແຕ່ອ້າຍມີ ນ້ອງ ອ້າຍຂໍຖາມໜ່ອຍເດີ ເຮືອນຂອງນ້ອງນີ້ປະມານຈັກປີແລ້ວ? ປະມານ 15 ປີແລ້ວ. 15 ປີແລ້ວ. ໂດຍ. ອໍ ຫຼັງຈາກແຕ່ນ້ອງເຮັດເຮືອນເຮັດຊານແລ້ວ ກໍບໍ່ມີໃຜເລີຍຊິມາຊ່ອຍນ້ອງເຮັດເຮືອນເຮັດຊານນີ້ນະ ຫຼັງຈາກທີ່ ບໍ່ ອໍ ເພາະວ່າເອື້ອຍກໍເອົາຜົວໝົດແລ້ວ. ໂດຍ. ອໍ ຕອນນີ້ເຈົ້າຍັງມີອ້າຍບໍ່? ອ້າຍເອົາເມຍໝົດແລ້ວ. ເອົາໝົດແລ້ວ ເຫຼືອແຕ່ເຈົ້າ. ເພາະວ່າອ້າຍກໍລົງແລ້ວແຕ່ນີ້ນະ ແຕ່ເຮືອນເຈົ້ານະ. ບໍ່ ຍັງຢູ່ນຳກັນ. ໂດຍ. ອໍ ພີ່ນ້ອງເອີຍ ເຈົ້າມີອ້າຍຈັກຄົນ? ຈັກຄົນກໍ? ສອງຄົນ. ສອງຄົນ ເອົາເມຍໝົດ. ສາມຄົນ ຜູ້ໜຶ່ງໄປຢູ່ນຳພໍ່. ໂອ້ ແລ້ວຕອນນີ້ເຫຼືອເຈົ້າຄົນດຽວ. ໂດຍ. ກໍເລີຍຢາກໄດ້ຄືກັນແຫຼະເນາະ. ໂດຍ. ອ້າຍກໍເອົາເມຍ ເອື້ອຍກໍເອົາຜົວ. ຜູ້ຍິງຈັກຄົນບັດນີ້? ຜູ້ຍິງສີ່ຄົນ. ຜູ້ຍິງສີ່ ຜູ້ຊາຍສາມ. ໂດຍ. ທັງໝົດເທົ່າໃດ? ເຈັດ ເຈັດ ແປດ ເກົ້າ ທັງພໍ່ແມ່. ໂດຍ. ໂອ້ ອັນນັ້ນເອື້ອຍບໍ່ຕຳເຂົ້ານະ? ໂດຍ. ໂອ້ ສອງຄົນເລີຍ. ໂດຍ. ທຸກຄົນເລີຍ ດີແລ້ວເນາະ ມີເອື້ອຍຕຳເຂົ້າຊ່ອຍ. ໂດຍ. ເຈົ້າກໍຄືບໍ່ໄດ້ຕຳເລີຍບໍ່? ຕຳຄືກັນເນາະ. ໂອ້ ກໍໄດ້ວ່າລົມຜູ້ບ່າວເດິກແລ້ວບໍ່ໄດ້ຕຳ ບໍ່ມີຜູ້ໃດມາຫຼິ້ນເລີຍຊ່ວງນີ້ ທາງຍາກ ຫຼືວ່າມີ? ບໍ່ມີ. ບໍ່ມີເນາະ. ໂອ້ ທຸກຄົນ ເສັ້ນທາງເຂົ້າໝູ່ບ້ານຄ່ອນຂ້າງຍາກອີກເດຊ່ວງນີ້.